ເຈີກັນ ເຈົ້າ ເນາະ ກໍພໍດີທັງຕູ້ພໍ່ທັງຕູ້ແມ່ ເຈົ້າ ມາຢູ່ພ້ອມໜ້າຮຽງຕາກັນ ແລະ ພໍດີທາງບ່າວໂຕນກໍຊິຖາມທາງພໍ່ນີ້ກ່ອນເນາະ ກໍຄືນີ້ແຫຼະພີ່ນ້ອງເອີຍ ເລື່ອງດິນດອນຕອນຫຍ້າ ຫຼືວ່າໄຮ່ນາຢູ່ພຸ້ນເນາະ ເຈົ້າ ທີ່ວ່າທາງອັນນັ້ນເປັນມູນຂອງ ຂອງພໍ່ ເຈົ້າເອງບໍ່? ເຈົ້າ ເຈົ້າ ເພິ່ນແບ່ງໃຫ້ແຕ່ດົນແລ້ວ ບໍ່ ແລ້ວຫາກະແບ່ງນີ້ໄດ້ ຫາກະແບ່ງໜຶ່ງນີ້ ໂດຍ ໂດຍ ພູດໂຕນັ້ນນະ ພູດຂອງແມ່ເຈົ້າບໍ່ພໍ່? ເອີ ເຈົ້າ ແມ່ນ ແລ້ວບັດນີ້ເພິ່ນແບ່ງໃຫ້ ໄລ່ຊ່ຳທີ່ນ້ອງນ້ອຍເພິ່ນພາເຮົາຍ່າງເບິ່ງຫັ້ນບໍ່? ໂດຍ ເອີ ແມ່ນລະ ບັດຟາກທາງນັ້ນເດ້ຊະ? ຟາກທາງນັ້ນມັນຂອງເຂົາ ແຕ່ກ່ອນກໍແມ່ນຢູ່ ເອົາ ເປັນຈັ່ງໃດງົວນັ້ນເຫັນແລ້ວບໍ່? ເຈົ້າ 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 ໄປເຫັນຢູ່ໃສ? ໂອ້ໂຫ ຮະ? ໄປເລ່ນນຳຜູ້ສາວ ໄປເລ່ນນຳຜູ້ສາວ ໂອ້ຍ ເນາະ ໂພດແລ້ວອັນນີ້ ມັນຍັງຕົວນັ້ນ ເອົາຕົວນັ້ນຜູກໄວ້ ເອີ ມາກໍບໍ່ຢາກມາ ໂຢ ປົກກະຕິແລ້ວພໍ່ຜູ້ສາວເນາະ ເອີ ບໍ່ວ່າໃຜໄດ໋ເອີຍ ແຕ່ຄົນກໍຍັງພໍແຮງເດ້ ຄືກັນແຫຼະງົວກໍໄດ້ ເມື່ອຍຕາເຈັບວິດດຽວ ຕາເຈັບວິດດຽວ ແມ່ວ່າຢ່າປ່ອຍ ຢ່າປ່ອຍ ເອີ ເນາະ ໄປບໍ່ຈັກທີບໄດ້ເລີຍ ໂອ້ຍ ເອົາ ສະບາຍດີເດີແມ່ເດີ ທັງພໍ່ນຳເດີ ສະບາຍດີ ເຈົ້າ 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 ເອົາ ຂໍອະນຸຍາດໜີບໄມແດ່ ນີ້ບີບນີ້ເດີ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ ພົບເຈີກັນ ເຈົ້າ ເນາະ ກໍພໍດີທັງຕູ້ພໍ່ທັງຕູ້ແມ່ ເຈົ້າ ມາຢູ່ພ້ອມໜ້າຮຽງຕາກັນ ແລະ ພໍດີທາງບ່າວໂຕນກໍຊິຖາມທາງພໍ່ນີ້ກ່ອນເນາະ ກໍຄືນີ້ແຫຼະພີ່ນ້ອງເອີຍ ເລື່ອງດິນດອນຕອນຫຍ້າ ຫຼືວ່າໄຮ່ນາຢູ່ພຸ້ນເນາະ ເຈົ້າ ທີ່ວ່າທາງອັນນັ້ນເປັນມູນຂອງ ຂອງພໍ່ ເຈົ້າເອງບໍ່? ເຈົ້າ ເຈົ້າ ເພິ່ນແບ່ງໃຫ້ແຕ່ດົນແລ້ວ ບໍ່ ແລ້ວຫາກະແບ່ງນີ້ໄດ້ ຫາກະແບ່ງໜຶ່ງນີ້ ໂດຍ ໂດຍ ພູດໂຕນັ້ນນະ ພູດຂອງແມ່ເຈົ້າບໍ່ພໍ່? ເອີ ເຈົ້າ ແມ່ນ ແລ້ວບັດນີ້ເພິ່ນແບ່ງໃຫ້ ໄລ່ຊ່ຳທີ່ນ້ອງນ້ອຍເພິ່ນພາເຮົາຍ່າງເບິ່ງຫັ້ນບໍ່? ໂດຍ ເອີ ແມ່ນລະ ບັດຟາກທາງນັ້ນເດ້ຊະ? ຟາກທາງນັ້ນມັນຂອງເຂົາ ແຕ່ກ່ອນກໍແມ່ນຢູ່ ຫາກແຕ່ວ່າເພິ່ນຂາຍປົວພໍ່ນີ້ເດ້ ພໍ່ນີ້ລະຂາຍປົວພໍ່ ແລ້ວໄປເຂົ້າໂຮງໝໍ ເຂົ້າໂຮງໝໍ ໂຮງອັນນັ້ນ ປ່ຽນຄວາຍໂຕໜຶ່ງ ປ່ຽນຄວາຍໂຕໜຶ່ງ ເຖິງ ພໍດີ ຂຶ້ນມາກໍຂາຍເຖິງຂອງນ້ອງນ້ອຍຂຶ້ນມາ ອັນທີ່ໄຮ່ໜຶ່ງຫັ້ນບໍ່? ໂດຍ ສອງ ສອງໄຮ່ ສອງໄຮ່ຍາວຫັ້ນນະ ໂດຍ ຂາຍໃຫ້ເຂົາ ຂາຍໃຫ້ເຂົາ ຂາຍຕອນນັ້ນນະ ຂາຍນຳມາປົວນີ້ ປົວລາວນີ້ບໍ່ ຫຼືວ່າ ບໍ່ ຂາຍອັນ ຂາຍປົວພໍ່ຄືເກົ່າ ປົວພໍ່ແຫຼະ ຊະແນວລັດເອົາກໍ ມັນກໍຊິຫຼາຍຢູ່ ມັນຫາກແນ່ເພິ່ນເສຍບໍ່ພໍ ໄປຫາເບິ່ງນະກໍຂາຍ ເບິ່ງຕໍ່ໄປດົງບໍ່ເປັນໄຮ່ນາຫາກະແມ່ນຂາຍນະ ຂາຍ ໂອ້ ຂາຍປົວພໍ່ ເອີໆ ແລ້ວເປັນຫຍັງອັນນັ້ນ? ເປັນຕັບ ເປັນຕັບ ກ່ຽວກັບຕັບນີ້ ໂດຍ ໂອ້ ອັນຕະລາຍເດ້ໂຕນີ້ເນາະ ໂດຍ ໂອ້ ບ້ານນີ້ແຫຼະ ຍັງນ້ອຍແຫຼະ ໂຕນີ້ແຫຼະບໍ່ໃຫ້ຂາຍໂຕນີ້ ທີ່ວ່າຍັງຢູ່ນະຕອນນີ້ໄດ໋ ໂດຍ ແລະຜູ້ອ້າຍຜູ້ເສຍນັ້ນແຫຼະວ່າບອກວ່າ ເອີ ໄປເອົາແດ່ເດີພອນວ່າ ຄັນແມ່ຊິຂາຍໝົດວ່າ ແຕ່ໂຕນີ້ລະຈະໄປເອົາບາດນີ້ ຢ້ານແມ່ຂາຍໝົດ ເອີ ແຕ່ຂ້າງຂອງນ້ອງນ້ອຍລົງໄປກັບເພິ່ນກໍຍັງຂາຍ ເອີໆໆ ເທິງຂອງນ້ອງນ້ອຍຂຶ້ນໄປ ໂດຍ ແລ້ວບາດນີ້ຕູ້ພໍ່ເລີຍໄປເອົາບາດນີ້ ບໍ່ໄດ້ແລ້ວວ່າ ຫັ້ນແຫຼະແມ່ຊິຂາຍໝົດວ່າ ແມ່ຊິບໍ່ໃຫ້ ບໍ່ໃຫ້ຫຼາຍ ໃຫ້ກູຍົກເຮືອນກໍຢ່າວ່າ ແລ້ວພໍ່ເລີຍໄປເອົາບາດນີ້ ໄປເອົາເພິ່ນລະ ໄປເມືອຖາມເພິ່ນ ເພິ່ນວ່າຍໍໂລດ ເພິ່ນກໍ ທັງແມ່ທັງພໍ່ນັ້ນ ເພິ່ນກໍບໍ່ໄດ້ວ່າແນວໃດ ບໍ່ວ່າແນວໃດ ຍັງເທົ່າແມ່ລູກເອີຍ ບໍ່ ທີ່ຍັງບໍ່ ພໍ່ຕາຍແລ້ວ ໂອ້ ເສຍແລ້ວ ທາງແມ່ອະນຸຍາດ ຖືວ່າລາວແບ່ງພູດໂຕນັ້ນນະ ເປັນຂອງທາງພໍ່ນີ້ ໂດຍ ເຈົ້າ ເອີ ລູກວ່າແລ້ວກໍເຮົາຖາມໃນອັນຍາດຕິພີ່ນ້ອງທາງພໍ່ນີ້ມີຈັກຄົນ? ຍັງສອງ ຍັງສອງ ຍັງສອງຄົນ ໄປກຸງເທບຜູ້ໜຶ່ງ ຢູ່ນີ້ເດ້ ບໍ່ມີໝູ່ຍິງດອກລູກເອີຍ ນ້ອງເຮືອນຢູ່ສະຫວັນນີ້ ບໍ່ ເອົາເມຍສະຫວັນນີ້ ເອີ ໄປທຳງານ ແບບນີ້ເວົ້າງ່າຍໆ ມູນນັ້ນມູນຂອງແມ່ແບ່ງໃຫ້ລູກເນາະ ຊິເວົ້າງ່າຍໆ ຍົກຕົວຢ່າງຄືນີ້ນະພີ່ນ້ອງ ແບບທາງພໍ່ກັບແມ່ນີ້ແບ່ງໃຫ້ນ້ອງນ້ອຍຈັ່ງຊີ້ ແບ່ງພູດຂອງສ່ວນຄົນນັ້ນຄົນນີ້ເນາະ ແລ້ວເພິ່ນຫາກະແບ່ງໜີໂຕນີ້ເນາະ. ໂດຍ. ໂອ້ຍ ຄຳແບ່ງກ່ອນອັນນັ້ນກະໄຄຢູ່ ພໍຊິໄປເຈາະນ້ຳຢູ່ພຸ້ນ. ແມ່ນ ອັນນີ້ຫາກະແບ່ງນີ້ ຫາກະແບ່ງ. ຄັນບໍ່ເອົາອີ່ຫຼີກະຊິບໍ່ແບ່ງ ຕູ້ເສຍບັດວ່າແບ່ງໃຫ້ເສຍແມ່ເອີຍ ບັດປັນລະຊະ. ແລ້ວໂຕນີ້ລະຊິບໍ່ໄດ້. ແລ້ວອ້າຍຈັ່ງບອກ. ມັນບໍ່ມີຜູ້ຍິງ ນະ ມັນບໍ່ມີຜູ້ຍິງດອກ ຍັງແຕ່ຜູ້ຊາຍສອງຄົນລູກ. ສອງຄົນ ບໍ່? ນ້ອງຊາຍກໍຫົວເຂົາກໍພຸ້ນຢູ່ ເອົາເມຍຢູ່ກຸງເທບຫັ້ນນະ. ບໍ່? ເພິ່ນສ້າງຄອບສ້າງຄົວຢູ່ພຸ້ນ. ໂດຍ. ໂອ້ ບ້ານຢູ່ສະຫວັນ ໄປສູ່ມາດອກອັນ. ໂອ້ຍເນາະ ບໍ່ ເຮົາກໍຜ່ານໄປຜ່ານມາກໍຮູ້ຢູ່ແລ້ວ ເຮົາກໍບໍ່ຄິດໄດ້ວ່ານາພໍ່ຢູ່ຫັ້ນນະ. ກໍແນ່ເບິ່ງເຫັນນ້ອງນ້ອຍເວົ້າສູ່ຟັງຢູ່ເສດີນ້ອຍວ່າ ຢູ່ຝັ່ງຕົງຂ້າມກັນ ປ່າອ້ອຍປ່າມິກນີ້ເດ້. ຢູ່ໃສເດບ້ານນີ້ ຖຽງນ້ອຍໆ ຫ່າງໆ ນະເພິ່ນວ່າ. ນີ້ ອ້າຍວ່າ ນີ້ໂຕະ ອັນນັ້ນນະ ເປັນຫຍັງລະ? ມີ ມີ ເຮັດຫຍັງ ໄປຕົ້ມ ໄປຕົ້ມບໍ່? ໃນນີ້ບໍ່? ນີ້ເດ້ ນີ້ ນີ້ ມີຖົງຢາງ ຫຼາຍ ຄືເຫັນສອງຖົງນີ້ ດົງບ່າວອັນນັ້ນມາ ຫາມີໄປຕົ້ມລະບາດນີ້. ຜູ້ ເຈົ້າ ເອົາຕົວນັ້ນແກະ ແກະ ແກະ. ມີແລ້ວ. ອ້າວ ກູກໍບໍ່ເຫັນແລ້ວນະ. ອ້າວ ໂອ້ຍ ໄປຕົ້ມບໍ່? ມີແຕ່ຕົ້ມນະ ກິນໂລດນະ. ໂອ້ຍ ແຊບຢູ່ສຽງນີ້. ໂອ້ ນັ້ນແຫຼະ ແມ່ນຜີບໍ່ລະ ຜີບໍ່ຫາຕົ້ມ ຄືຍັງສອງຖົງນີ້. ໄດ້ແລ້ວນັ້ນ ຫາໄຂ່ໃສ່ນັ້ນກໍແຊບປານຫຍັງແລ້ວນະ. ຫາຕົ້ມສູ່ຊ່າງກິນຫັ້ນເດ້. ນີ້ແຫຼະພີ່ນ້ອງ ກໍທາງ FC ເພິ່ນກະ ເຈົ້າ ເຈົ້າ ກະຖາມ ກ່ອນຈະລົງມືເຮັດມືທຳ ຫຼືວ່າໄດ້ຍົກຍໍເຮືອນຢູ່ຫັ້ນ ແລະ ເຈົ້າ ຢາກໃຫ້ທາງເຮົານີ້ຖາມທາງພໍ່ນີ້ ແລະ ຖາມທາງແມ່ນຳວ່າ ເຈົ້າ ແບ່ງໃຫ້ອີ່ຫຼີບໍ່ຫັ້ນນະ ເປັນມູນຂອງພໍ່ອີ່ຫຼີບໍ່ ເຈົ້າ ຫັ້ນນະ. ເຈົ້າ ເຈົ້າ. ແມ່ນອີ່ຫຼີເນາະ. ຮຽບຮ້ອຍແລ້ວເນາະ. ໂອນອອກໃຫ້ແລ້ວ. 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 ໂດຍ. ເປັນຊື່ຂອງເຈົ້າແລ້ວບາດນີ້. ຊື່ແລ້ວ. ໂດຍ. ອໍ ດິນພື້ນນັ້ນເນາະ. ເພິ່ນໃຫ້ເຮັກຕາໜຶ່ງ. ເຮັກຕາໜຶ່ງ. ເຮັກຕາປາຍເພິ່ນປັນໃຫ້. ມັນຫາກວ່າມັນບໍ່ເທົ່າແລ້ວ ມັນບໍ່ເປັນໄປ ມັນບໍ່ເປັນ ອັນນັ້ນດອກລູກເອີຍ ອັນນັ້ນກໍບໍ່ເປັນດອກ ມັນເປັນຫີນ. ລົງໄປຫາກະຫ້ອງ. ອັນເຮັດນານີ້ກໍງາມຢູ່ບໍ່ ເຂົ້າຢູ່ໃນຫັ້ນກໍໄດ້. ເຂົ້າໃນຫັ້ນກໍເບິ່ງໃນນີ້ແຫຼະລູກເອີຍ. ບໍ່ຕ່າງກັນຕິ. ໂດຍ ຄົນໃນນາໂຄກ ໂດຍ. ແມ່ນ ໆ ເພື່ອແມ່ຊິແລ້ວ ຕົວພີ່ກໍເດີງໄປອີກ ແມ່ບັດຄົນເທົ່າສອງຄົນນັ້ນ. ສາມທັງນ້ອງ ຕົວຜູ້ຊາຍຫະ. ເພື່ອຊິໄປແລ້ວ ແຕ່ພີ່ກໍເດືອນ 10 ກໍແມ່ກໍໄປແລ້ວ. ໝູ່ຈົນຫົວແມ່ນ ບໍ່ທັນເນາະ. ມັນບໍ່ທັນລະ ຄົນສອງຄົນ. ປົກກະຕິແລ້ວຕົວນີ້ ເຮັດໄດ້ໃດ. ໂດຍ. ເພາະວ່າມັນກໍຄືເວົ້າແຫຼະ ເຮັດໄຮ່ເຮັດນານີ້ພີ່ນ້ອງເອີຍ ເຮັດປີໜຶ່ງເຮັດເທື່ອໜຶ່ງເນາະ. ໂດຍ. ຖ້າວ່າຟ້າຝົນອຳນວຍຄວາມສະດວກໃຫ້ກະ ຈັ່ງໄດ້ກິນ ຈັ່ງຊິໄດ້ກິນ. ຄັນກໍບໍ່ໄດ້ກິນຫວາ. ເຮັດກໍຂໍແຕ່ວ່າໃຫ້ມັນທ່ວງມັນທັນນຳຟ້ານຳຝົນເນາະ. ໂດຍ. ຄັນຟ້າຝົນຖິ້ມນີ້ແມ່ນແລ້ວໂລດແຫຼະ. ແລ້ວແຫຼະ ໄປກິນແລ້ວແມ່ ກໍ ຄຳວ່າເພິ່ນວ່ານາໂຄກຫັ້ນນະ. ໂດຍ. ແຕ່ວ່ານາອ່າງນາທາມນັ້ນໄຄແນ່. ໂອ້ ແບບຫ້ອງແບບແມ່ນີ້ ໂອ້ ຂາວຈະນົກດຳ. ຂາວກໍດຳແລ້ວ ຈະຈັດ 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 ຈັບ ຍິງ ຖ້າໄດ້ຕິ. ຖ້າແລ້ວນ້ອງນ້ອຍນີ້ກໍຮ້າຍແລ້ວບັດ ເພາະວ່າໂພດເນາະແມ່ເອີຍ ເພາະວ່ານາເຮົາຈຸປາກຈຸປາກໂລດ. ແມ່ກໍມື້ອື່ນມື້ຮືເຮົາກໍແລ້ວ. ວ່ານຳນ້ອງ ຍົວະໄປແລ້ວເນາະ. ຍົວະໄປແລ້ວ. ມື້ອື່ນມື້ຮືເຮົາກໍແລ້ວດອກໂລດ ແທ້ເດືອນ 10 ແມ່ແລ້ວ. ແຕ່ລະປີຫະ ເພາະວ່າຝົນຢຸດຕົກກໍແມ່ນນ້ຳອ່າງແລ້ວນີ້ເນາະ. ບໍ່ມີ. ບໍ່ມີ. ລິນຈອກຈາກກໍຍັງບໍ່ມີໂລດ. ວ່າເດີ ຂ້ອຍເຫັນຢູ່ ຂ້ອຍເຫັນນ້ຳນີ້ ຂາວໂພຢູ່ຕິ. ຫູປວກ ຫູຫຸງຢູ່ນ້ຳ ບັດມື້ອື່ນເຊົ້າລຸກມາບໍ່ມີພໍດີໄດ໋ລູກ. ແມ່ກໍບໍ່ອັດນຳທາງນຳທິງເຂົ້າມາແລ້ວ ອັດນ້ຳທ້າຍທາງເຂົ້າມາ ລັດເອົາແຖວທາງຫັ້ນບໍ່? ໂດຍ ກໍຍັງຄືເກົ່າ. ດູດຈັກກໍມັນກໍ ບໍ່ໄຫວຕິ. ບໍ່ໄຫວ ບໍ່ໄຫວ ບໍ່ໄຫວລູກ. ແມ່ນແຫຼະ ດູດໃສ່ບົກໄປນຳ. ດູດໃສ່ບໍ່ທັນໄດ້ຄາດ. ລາງເທື່ອນ້ອງຜູ້ໄຖກໍຢາກຮ້າຍນະມັນ ລາງເທື່ອນະ. ບູ້ ບໍ່ມີຮອດນ້ຳ ເຮັດແນວໃດເດ້ ຄັນຝົນຕົກລົງມາກໍດູດໃສ່ຫາໄຄແນ່. ຜູ້ໃດນ້ອງແລ່ນໃສ່ ເກືອກຕົມເອົາຢູ່ຫັ້ນແຫຼະເນາະ. ເກືອກຕົມ ລຸ່ມນີ້ນ້ອງໄຫ້ເດ້ ທາງລຸ່ມນີ້. ນ້ອງຈົນໄຫ້ແລ້ວ ມັນຕິດໝາກສົບ. ມັນໜຽວແທ້ເນາະ. ໜຽວແລະດິນແດງໂອ້ຍ. ຝົນຕົກຈາກນ້ຳກໍບໍ່ມີພໍເມັດ. ຍາກແທ້ໆເນາະ. ຍາກອີ່ຫຼີ ໝູ່ວ່າໄປງຶດນາ ແຕ່ບໍ່ມີນ້ຳນະ ໝູ່ຄາແຫຼະ ແຕ່ວ່າ ປັບເຮັດໃຫ້ໃຫຍ່ໆໂລດ ເປັນຫຍັງ. ບໍ່ມີ. ງົວ ແຮງນ້ຳແຮງຊິບໍ່ມີແລ້ວລູກເອີຍ. ເອົ້າ ເຮັດລັນເຮັດໃຫ້ໃຫຍ່ໆ ເລິກໆ ແດ່ຈັກໜ້ອຍ. ເລິກກໍແປງເຮັດເປັນຄັນເປັນຄັນໃຫຍ່ໆ ນະ. ເວົ້າບໍ່ ເປັນອັນນັ້ນຊະ. ເວົ້າບໍ່ຊ່າງໄດ້ເບາະ ດັນຄັນນີ້ເປິໃສ່ ຄັນນີ້ເປິໃສ່ໃຫຍ່ໆ ແດ່ໜ້ອຍໜຶ່ງນະ. ບ້າ ເຈົ້າວ່າ ບໍ່ເຄີຍເຮັດຈັກເທື່ອ. ໄຄກວ່າບໍ່ຈັກ. ເອົ້າ ເຫັນບໍ່ທາງເຂົ້າມານະ ເຂົ້າແປງນະ ເຫັນຢູ່ບໍ່? ເຫັນບໍ່ຕຸ? ເອົ້າ ຢູ່ບ່ອນກ່ອນຊິຮອດໝ່ອງຂາຍຂຽດນັ້ນເດ້. ເຂົາແປງແລ້ວບໍ່? ໂອ້ຍ ເພິ່ນແປງພໍແຮງເດ້. ນາໃຜ? ນາໃຜຢູ່ຫັ້ນ? ຢູ່ຫັ້ນບໍ່? ເຮົາຂີ່ເຂົ້າມາ ເຮົາຂີ່ເຂົ້າມາແລ້ວກະເລີຍໜອງມາໜ້ອຍໜຶ່ງຫັ້ນເດ້. ເອີ ນາລູກວິງ ນາລູກວິງ. ປັບແລ້ວບໍ່? ໂຢ ຈົນລະສອງໄຮ່ສາມໄຮ່. ເອີ ຮຽບຮ້ອຍ. ຢູ່ຫັ້ນ ແມ່ຍັງບໍ່ເຫັນ. ເອີ ຄະນະອ້າຍນີ້ແຫຼະ. ເອີ ເອື້ອຍນ້ອງດຽວຫັ້ນນະ. ໂອ້ ເອື້ອຍນ້ອງດຽວທາງພໍ່. ເພິ່ນຮຽບຮ້ອຍແລ້ວທາງນັ້ນນະ. ເຫັນແລ້ວ ໂອ້ ຄັກແລ້ວນີ້. ແມ່ຍັງບໍ່ເຫັນນະນີ້. ບໍ່ ຍັງບໍ່ໄດ້ຜ່ານທາງນັ້ນບໍ່? ຍັງ ຍັງບໍ່ໄດ້ເມືອ. ເຮົາພັດຜ່ານໄປທາງນັ້ນ ເຫັນເພິ່ນປັບມື້ນັ້ນນະ. ເອີ ຄັກແທ້ນີ້. ແມ່ຍັງບໍ່ຜ່ານ. ເປັນແນວນີ້ລະ ໄຮ່ນ້ອຍໄຮ່ຫຍັງນະ ເພິ່ນປັບເຮັດເປັນໄຮ່ໃຫຍ່ເລີຍຫັ້ນນະ. ໂດຍ ໂດຍ ເປັນໄຮ່ໃຫຍ່ເນາະ ຕຶງຕຶງຢູ່ເນາະຕູ້ເນາະ. ເຈົ້າ ເຈົ້າ. ເອີ ຈັກໄຮ່ຫັ້ນນະ ເຫັນເຈົ້າເຫັນ. ໂອ້ຍ ສາມໄຮ່ພຸ້ນແຫຼະ. ບໍ່ ສາມໄຮ່ກໍລຸ້ນແບບ 40 ຄູນ 40 ປະຈະ. ເອີ ພຸ້ນແຫຼະ. ໃຫຍ່ຢູ່ເດ້ເນາະ. ເອີ ແຕ່ວ່າ ຫາກວ່າດິນເມືອງມັນອອກໄປໝົດແລ້ວ ເຫັນບໍ່ ປູກໄປສັງແກ ຫາຝຸ່ນມາໃສ່. ເອີ ເພິ່ນຫຼຸດແລ້ວເນາະ. ໂອ້ຍ ແປງແລ້ວ ແປງແລ້ວ. ໄຖເຮັດຄັນໃຫຍ່ເລີຍ. ຄັກແລ້ວ ເປັນໄດນາ. ແມ່ຍັງບໍ່ຜ່ານແມ່. ແມ່ວ່າ ຫາຝຸ່ນມາໃສ່ບໍ່ໄດ້. ລູກວ່າໄດ້ກໍຍອມນະ ແມ່ຍັງບໍ່ທັນໄດ້ຜ່ານ. ໄຄແນ່ດິນຊາຍ ມັນໄຄແນ່ ເນາະ. ດິນເພິ່ນດິນຊາຍແບບນາທາງຂະໜູນແມ່ຫົກໄຮ່ອັນນັ້ນແຫຼະ ດິນຊາຍແບບນັ້ນແຫຼະ. ເອົາ ຂອງແມ່ກໍຫົກໄຮ່ກໍດິນຊາຍ. ດຽວໄປເລາະເບິ່ງຢູ່. ເອີ ຄຳວ່າຢູ່ນີ້ມັນກະເໝາະແຫຼະ ຕາບໍ່ເພິ່ນວ່າເຮັດປຸກເຮືອນປຸກຊານກໍໄດ້ວ່າ. ໜຶ່ງ ເໝາະຢູ່ບໍ່ລູກ? ເອົ້າ ມັນໃກ້ທາງເດ້. ມັນໃກ້ທາງ ເສັ້ນທາງນັ້ນຂຶ້ນໄປເສັ້ນອາດສະພອນນະພີ່ນ້ອງ. ຂີ່ລົດໄປມັນແຄມທາງ. ຢ້ານວ່າລູກວ່າບໍ່ເໝາະ. ບໍ່ ຄັກຢູ່. ເອີ ຖ້າລູກວ່າວ່າຄັກ ແມ່ກໍວ່າວ່າຄັກ. ເອົາ ມັນຫາໃສບໍ່ໄດ້ນະຊ່ຳນະເນາະ. ໂດຍ ມີ ໄປຊື້ໝູກໍແພງ. ໂອ້ ແນ່ນອນແລ້ວ. ພໍດີລົມເຮືອນນີ້ກໍໝູວ່າ 70,000 80,000. ເອີ້ນ ບາລີວ່າໄປເບິ່ງເດີນ້ອງນ້ອຍວ່າດິນນະ ຢາກຂາຍໜອງ 60,000. ໂອ້ຍ ໜອງຢູ່ໃສລະ? ໜອງເທິງຫົວຖຽງລະຫັ້ນແຫຼະ. ແລ້ວບາດນີ້ມັນ ກໍດິນເຮືອນ ຖາມພໍ່ເຖົ້າແຫຼະ. ໂອ້ຍ ບໍ່ໄດ້ເດີລູກເອີຍ ວ່າອັນນະ ຜີເຮັດລາວວ່າ. ໜອງມອກ ໜອງມອກວ່າ ພໍ່ໄດ້ວ່າ ພໍ່ໃນເຮືອນນີ້ ເອີ ວ່າໜອງມອກ. ເລີຍແມ່ກໍເລີຍຢ່າ. ຢ່າແລ້ວບາດນີ້ພໍ່ລະເຂົາຂໍດິນນຳແມ່ບາດນີ້. ໃຫ້ເຮົາຍໍຊະນະແມ່ເອີຍວ່າເຮືອນ. ພໍ່ເຂົາສອງສາມມື້ຫັ້ນໄດ໋. ບໍ່? ໂດຍ. ເອີ ທັງພໍ່ນີ້ເຂົ້າໄປລົມນຳເພິ່ນ. ແລ້ວບາດນີ້ແຫຼະເພິ່ນໄດ້ແບ່ງໃຫ້ບາດນີ້. ແບ່ງໃຫ້. ເອີ ກໍໄດ້ຍົກຍ້າຍໄປຢ່າງຮຽບຮ້ອຍແລ້ວເນາະ. ເອີ ເປັນໂສນດທີ່ດິນເປັນຂອງພໍ່ແລ້ວບາດນີ້. ໂດຍ. ເຈົ້າ ເຈົ້າ. ດີແລ້ວພີ່ນ້ອງ. ເປັນຂອງນ້ອງນ້ອຍບາດນີ້. ເປັນຂອງນ້ອງນ້ອຍນະ. ທັງແມ່ແບ່ງໃຫ້ ທັງພໍ່ກໍໃຫ້ນ້ອງນ້ອຍເລີຍບໍ່? ໃຫ້ລູກສາວຜູ້ນີ້ເລີຍບໍ່? ເຈົ້າ ແມ່ນລະ. ໄວອີ່ຫຼີຊະນີ້ເນາະ. ລູກສາວຜູ້ດຽວອັນນີ້ແຫຼະ. ເອີ ຊິໄປຫາໃສກໍມັນບໍ່ໄດ້ລະ. ເຮືອນພໍ່ນີ້ມັນລອຍລະ. ມັນລອຍລະ ລອຍ ລອຍເດ້ ລອຍມັນບໍ່ເປັນອັນນັ້ນ ບໍ່ເປັນຕາເຮັດລະ. ພໍ່ບໍ່ເປັນຫາຮອດເງິນລູກເອີຍ. ເປັນຫາເງິນ. ຈັກຊິວ່າແນວໃດເນາະ. ໂດຍ. ເຮັດໄດ້ຊັ້ນນີ້ແຫຼະ ເຕົ້າຫັ້ນແຫຼະ ຫາ ຊື້ກິນແຕ່ຢາ. ຄັນວ່າໄດ້ກິນນຳນ້ອງນ້ອຍແຫຼະແລ້ວ. ພໍ ໃຫ້ນ້ອງນ້ອຍໄດ້ຫາຂຽດງົບງ່າຍໆ ອາໄສລູກສາວນີ້ແຫຼະ. ໂດຍ. ເນາະ. ແມ່ນລະ. ໄດ້ລູກໄດ້ຜົວມາກໍ ເຈົ້າ ໃຫ້ເຂົາລະເບິ່ງແຍງ. ໂອ້ຍ ບໍ່ຊົງຊິມີຜູ້ເອົາດອກລູກ. ເຈົ້າ ເວົ້າບໍ່ຊ່າງແລ້ວເນາະ. ເອີ ມັນຈະໄດ້ມາຮອດ ບໍ່ມີຜູ້ເອົາດອກນ້ອງນ້ອຍ. ຮອດມື້ຮອດຍາມມັນໄດ້ກໍ ໂຢ ມັນກໍຊິມີຫັ້ນແຫຼະ. ບໍ່ມີຜູ້ເອົາດອກ. ເອີ ເອົາເນາະ ກໍດີແລ້ວລະພີ່ນ້ອງ ນີ້ແຫຼະ ທີ່ທາງເຮົາຢາກຖາມຫັ້ນນະ ຢາກໄດ້ຍິນຈາກປາກເຈົ້ານີ້ແຫຼະ. ເຈົ້າ ເຈົ້າ. ເພາະວ່າທາງ FC ເພິ່ນກໍໃຫ້ຖາມເປັນຈັບເທື່ອນີ້ເດີ ບ່າວຕູນເດີ ວ່າຊັ້ນ. ເຈົ້າ. ໂດຍ. ຖາມທັງພໍ່ນ້ອງນ້ອຍ ແລ້ວກະໃຫ້ພໍ່ນ້ອງນ້ອຍເຂົ້າໄປລົມທັງແມ່ລາວ ວ່າຊັ້ນ ວ່າເພິ່ນແບ່ງໃຫ້ດີບໍ່ ແບ່ງ ຫຼືມັນບໍ່ໄດ້ແບ່ງຫັ້ນນະ ເພິ່ນຢາກຮູ້ຄືກັນ FC ກໍໄດ້. ເຈົ້າ. ກ່ອນຈະຍຸກຈະຍໍເຮືອນນີ້ກໍໄດ້ເນາະ. ອັນນີ້ກໍຄືເວົ້າຫັ້ນແຫຼະເດີ. ໂດຍ. ອັນເລື່ອງເຮັດເຮືອນເຮັດຊານ ຫຼືວ່າເສົາເຮືອນເສົາຊານນັ້ນ ທີ່ຈະໄດ້ຍົກໄດ້ຍໍຕໍ່ໄປນັ້ນ ໂຕນີ້ກໍທາງເຮົາກໍຍັງບໍ່ໄດ້ຮັບປາກເດີ. ໂດຍ. ເພາະວ່າເຮົາເອົາຕາມທີ່ງົບມີ ເພາະວ່າມັນເຫຼືອຈາກຫ້ອງນ້ຳແລ້ວ ບັດນີ້ເຮົາກໍເລີຍຄຸຍກັນ ໂດຍ ກັບທາງທີມງານນີ້ແຫຼະ ຫຼາຍຜູ້ຫຼາຍຄົນຄຸຍກັນແລ້ວ ບັດນີ້ເລີຍວ່າເງິນເຫຼືອຈາກຫ້ອງນ້ຳແລ້ວ ບັດນີ້ຊິເຮັດຫຍັງເດ້ ໃຫ້ມັນເປັນປະໂຫຍດຕໍ່ນ້ອງ ຕໍ່ຄອບຄົວ ໂດຍ ທັງພໍ່ແມ່ແຫຼະ. ໂດຍ. ກໍເລີຍຄິດເຫັນ ກໍເລີຍເອົາເງິນຈຳນວນນັ້ນລະໄປຊື້ເສົາມາໄວ້ໃຫ້. ເຈົ້າ. ຫັ້ນນະ ເສົາມີຢູ່ເກົ້າຕົ້ນ. ໂດຍ. ເສົານະ ຍາວ 4 ແມັດ 50. ແມ່ຈົນຍັງບໍ່ເຫັນ. ຍັງບໍ່ເຫັນຈັກເທື່ອບໍ່? ແມ່ໄດ້ໄປ ຫາກໍເຫັນ. ເຈົ້ານະເຫັນແລ້ວເນາະ ມື້ເຊົ້ານີ້ບໍ່? ນັ້ນແຫຼະ. ແວ່ເບິ່ງ ໄປເບິ່ງກ່ອນ. ຍັງຢູ່ຢູ່ລະຫວາ? ເສົານະ. ແມ່ນ. ບໍ່ ເຂົາບໍ່ອັນນັ້ນດອກລູກເອີຍ ເທິງຂຶ້ນໄປຫາກໍມີເສົາເຮືອນເຂົາເດ້ ເທິງຂ້າງ ທາງຕາເວັນອອກ. ຂ້າງທາງຕາເວັນຫາກໍບ່ອນບ້ານຮ້າງຫາ ມີເສົາເຂົາເອົາມາປົງເລີຍເດ້. ມາວາງໄວ້ແລ້ວ. ວາງໄວ້ເລີຍເດ້. ແນ່ ບ່ອນບ້ານຮ້າງ ບ່ອນກຸຈິກຂ້າງພັກນະ. ຫາກແມ່ບໍ່ເຫັນ ພໍ່ເຫັນນະພໍ່. ທາງຕູ້ພໍ່ລາວໄປເບິ່ງຢູ່ເນາະ. ໂດຍ. ນັ້ນແຫຼະ ໄປຢ້ຽມໄປຢາມເບິ່ງນຳ ມາແຫຼະເດີ. ເຈົ້າ. ໂດຍ. ເຈົ້າ. ເພາະວ່າທາງເຮົາກໍໄດ້ຄິດເຫັນແຕ່ໂຕນີ້ແຫຼະ ທີ່ມັນເປັນປະໂຫຍດ ຖ້າຫາກວ່າບໍ່ມີທາງໃດເພີ່ມເຕີມເຂົ້າມາອີກ ກະແມ່ນນັ້ນລະ ໃຫ້ທາງນ້ອງເພິ່ນ ເພື່ອອະນາຄົດເພິ່ນໄດ້ລູກໄດ້ຜົວລະຫາ ກະຈັ່ງຄ່ອຍຫາຕື່ມເຮັດເອົາ. ໂດຍ. ໄດ້ເປັນບາງສ່ວນນີ້ເລີຍ. ຖ້າບຸນວາສະໜານ້ອງເພິ່ນຮອດຈອດເຖິງ ເຈົ້າ ກະຄຳໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ກະແມ່ນໄດ້ຍົກໄດ້ຍໍໄດ້ເຮັດ. ໂດຍ. ເຈົ້າ. ຫັ້ນນະ ເຮົາກໍເລີຍເລືອກເອົາໂຕນີ້ແຫຼະ ໃຫ້ມັນເປັນປະໂຫຍດທີ່ສຸດຫັ້ນນະ. ໂດຍ. ເສົາໜຶ່ງກະເທົ່າໃດລະພີ່ນ້ອງເອີຍ 600,000 ປາຍບໍ່ ເສົາໜຶ່ງ. ອີງຕາມຄວາມຍາວເດ້ ອີງຕາມລຳໜ້າມັນແດ່. ນ້ອງນ້ອຍຈົນເຂີນ. ວ່າ ນ້ອງນ້ອຍເປັນແນວໃດ? ຈົນເຂີນ. ນ້ອງນ້ອຍຈົນເຂີນ. ໂດຍ. ເຂີນນີ້ແປວ່າຫຍັງ? ເຂີນແລ້ວຊິອອກຢູ່ທາງຫັ້ນນະ. ສະດວກກວ່າ. ແມ່ນ ໂຕນັ້ນແຫຼະ ໜຶ່ງວ່າມັນໃກ້ທາງແດ່ ສະດວກສະບາຍຫັ້ນນະ. ຈັ່ງວ່າກໍຄົນອອກມາຢູ່ຫຼາຍນະ. ເຂົາຫາຊື້ ມີແຕ່ເຂົາຫາຊື້ຊຸດທາງຫັ້ນນະ. ແມ່ນ. ມີແຕ່ດິນເຂົາເປັນຫວ່າງເປັນຫວ່າງໝົດເລີຍ. ຜູ້ໃດເພິ່ນມີເງິນເນາະ. ຂອງເຂົາບັກຈ່ອຍນີ້ ໜອງແທ້ໆ ເຂົາກໍຍັງຖົມຄູນຂຶ້ນໄປເປັນອັນນັ້ນເດ້. ເປັນເລີນເຊີຍບາດນີ້. ໂຍ ເຂົາບ້ານ ຍໍເຮືອນນະເດ້. ຍໍເຮືອນແຫຼະ. ເຂົາຢູ່ ຈົນເຂົາຢູ່ແຫຼະ. ແຕ່ກ່ອນເປັນໜອງຕິ? ແຕ່ເກົ່າໜອງສະ ໜອງສະເຂົາດຸດ. ເຂົາໄປຂາຍກໍເຫັນຢູ່ດອກ ເຂົາກິນນ້ຳ. ບ້ານນີ້ຍັງນ້ຳຄອນໄປເມືອລຸ່ມ. ບ້ານນີ້ແຫຼະ ບ້ານດົງກຶມເດ້. ບ້ານດົງກຶມ. ມີແຕ່ເຂດອຸໄທເດ້ລູກ. ມີແຕ່ເຂດ ຂຶ້ນພຸ້ນນັ້ນນະ. ໂດຍ. ບ້ານດົງກຶມນີ້ນະ. ໂດຍ. ອັນວ່າບ້ານດົງກຶມນີ້ ມັນເປັນເສັ້ນທາງລັດເຂົ້າໄປພຸ້ນບໍ່? ມັນມີໄປນາຄຳໃຕ້ ແລ້ວມັນຊິມີທາງລັດເຂົ້າ. ເຮົາເຫັນປ້າຍມັນຢູ່ຫັ້ນ. ໂດຍ. ແລ້ວບັດນີ້ແຫຼະ ມັນໄປໂຜ່ອອກຢູ່ອັນວັດມະຫາໂຊກພຸ້ນບໍ່? ເຮົາເຫັນປ້າຍຢູ່ຫັ້ນ ຄືມີປ້າຍດົງກຶມ ແມ່ນບໍ່? ແມ່ນ. ແມ່ນ. ໂອ້ ສາມາດເຂົ້າໄດ້ສອງທາງບ້ານນີ້ເນາະ. ໂດຍ. ບັດຍາມນ້ຳຫຼາຍ ແລ້ວເຂົາ ຍາມນີ້ແຫຼະ ຍາມແລ້ງແລ້ວເຂົາເຂົ້າທາງນີ້. ນ້ຳຫຼາຍແລ້ວເຂົາເມືອທາງນັ້ນ. ທາງດຽວນີ້ເຂົາປັ້ນເຂື່ອນແລ້ວ. ບໍ່? ເຂົາປັ້ນເຂື່ອນແລ້ວ. ເຂົາ ເຂື່ອນນະ. ເຮົາຜ່ານໄປເຮົາຍັງ ເອົ້າ ຄືມີປ້າຍບ້ານດົງກຶມເປັນທາງເຂົ້າໄປ ມາຄິດຊົນເມື່ອຕົງຂ້າມກັບວັດມະຫາໂຊກຫັ້ນນະ. ໂດຍ. ຄືເຫັນປ້າຍຢູ່ນະຫັ້ນກະ. ວັດມະຫາໂຊກຢູ່ໃກ້ໆ ນັ້ນເນາະລູກ. ເອົ້າ ບໍ່ໄດ້ໄປຈັກເທື່ອ. ແມ່ບໍ່ເຄີຍໄປຈັກເທື່ອລູກເອີຍ. ອາໂທ້. ນ້ອງນ້ອຍນີ້ກໍຍັງບໍ່ເຄີຍ. ໃກ້ໆ ນີ້ໄດ໋. ໃກ້ນີ້ກໍບໍ່ໄດ້ເຫັນ. ໝູ່ກໍເວົ້າ ໝູ່ບ້ານເມືອງ ໝູ່ເວົ້າ ອັນ ບັດໝູ່ໄປແລ້ວໝູ່ບໍ່ຊວນ. ແມ່ແຮງບໍ່ເຫັນ ແມ່ນ້ອງນ້ອຍກໍໄປຈັກເທື່ອ. ເທິງບ້ານນ້ອງບຸນທະວີ ອັນ ກ່ອນຊິຮອດບ້ານນ້ອງບຸນທະວີຂຶ້ນນີ້. ໂດຍ ໂດຍ. ນ້ອງເພິ່ນຊິມານຳພໍ່ຊ່າງນະ. ໂດຍ. ໄດ້ຍິນຢູ່ມັນເວົ້າ. ຜູ້ນັ້ນແມ່ວ່າໄປທາງວັດມະຫາໂຊກພຸ້ນແລ້ວ. ໂດຍ. ໃກ້ເດດອກແມ່. ປາດໂທ້ເນາະ ບຸນບໍ່ຮອດຈອດບໍ່ເຖິງບໍ່ ຄືຈັ່ງວ່າບໍ່ໄດ້ໄປໃກ້ໆ ໜຶ່ງ. ໂອ້ຍ ໃກ້ແຕ່ບໍ່ມີລົດລູກເອີຍ. ມັນໄປ ໄປຫາຢາກໄປຢູ່ໄດ໋ລູກເອີຍ. ແມ່ບໍ່ມີລົດ. ໄປຍາກເນາະ. ໂດຍ. ປົກກະຕິແລ້ວ ໄປຍາກ ນີ້ ທາງເຂົາແຕ່ເກົ່າພຸ້ນ ເລາະແຖວນາໄລພຸ້ນ ຊັດເຂົ້າພຸ້ນ. ໄປຊວນໝູ່ໃນບ້ານ ບັດໝູ່ໄປໝູ່ກໍບໍ່ບອກແລ້ວບັດນີ້. ແມ່ຊິຢາກໄປ ແຕ່ຂະໜາດທາດນາງແມ່ກໍຍັງຢາກໄປເລີຍ. ແມ່ບໍ່ເຄີຍເຫັນ ເນາະ ຈັກຊິວ່າແນວໃດ. ພຸ້ນແຫຼະ ທາງພຸ້ນແຫຼະ ຂຶ້ນທາງພຸ້ນແຫຼະ. ໂດຍ. ເລີຍອັນຕະຫຼາດດົງຂຶ້ນໄປ ຕະຫຼາດດົງເຫັນນີ້. ໝູ່ວ່າງາມ ງາມ. ແມ່ນ ເປັນອີກສະຖານທີ່ແຫ່ງໜຶ່ງພີ່ນ້ອງເອີຍ ທາງບ່າວຕູນກໍໄດ້ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງນຳກັນຢູ່ດອກເນາະ. ງາມເລີຍເນາະ ວັດມະຫາໂຊກນະ ແມ່ນ. ໂດຍ. ແຂກຄົນເພິ່ນໄປກໍຫຼາຍ. ໂອ້. ຢູ່ໃນຫັ້ນ ໄດ້ຍິນຢູ່ໝູ່ວ່າ ວ່າລາຍງາມ ວ່າງາມວ່າ. ທາງແມ່ນີ້ບໍ່ເຄີຍເຫັນຈັກເທື່ອ. ແຕ່ນ້ອງນ້ອຍກໍຍັງບໍ່ເຄີຍເຫັນ. ນ້ອງນ້ອຍກໍເທົ່າໃດຢາກໄປ. ກາບໄຫວ້ຂໍພອນວ່າຊັ້ນຊະເນາະ. ໂດຍ. ເພາະວ່າມັນກະໃກ້ແດ່ນະພີ່ນ້ອງ ຂະໜາດຜູ້ເພິ່ນຢູ່ໄກເພິ່ນກໍຍັງມາ. ຜູ້ຢູ່ໄກກໍຍັງມາ ແມ່ຜູ້ຢູ່ໃກ້ແລ້ວບໍ່ຮອດ. ເຈົ້າ ເຈົ້າ. ເພິ່ນມາໃດ ເທື່ອຜູ້ທາງແຂວງຄຳມ່ວນ ທາງວຽງຈັນຫຼາຍ. ໂດຍ. ທາງໃຕ້ພຸ້ນກໍຂຶ້ນມາຊີ້ນະ. ໂດຍ ແມ່ນ. ມາກາບ ພໍ່ແມ່ນີ້ຢູ່ໃກ້ນີ້ໄປ ໄປ. ແບບຖຽງໃກ້ໝູ່ກໍຊວນ ບັດໝູ່ໄປແລ້ວໝູ່ກໍບໍ່ບອກ ໝູ່ຖືລົດຈັກແລ້ວໝູ່ໄປ. ແລ້ວແມ່ກໍໄປ ໄປບາດນີ້ ຂີ່ລົດຈັກໄປມັນກໍງ່າຍເນາະ. ໂດຍ. ເພາະວ່າມັນສະດວກສະບາຍນະພີ່ນ້ອງ. ໂດຍ. ເນາະ. ໂດຍ. ເອົາ ກໍດີແລ້ວລະເນາະ ກໍນີ້ເດີພີ່ນ້ອງເດີ FC ເນາະ ກໍຄົງຊິໄດ້ຍິນນຳກັນວ່າຊັ້ນຊະ. ເຈົ້າ. ທາງຜູ້ເພິ່ນຍັງບໍ່ເຂົ້າໃຈ ບາງເທື່ອກະແມ່ນລະ ຜູ້ທີ່ເພິ່ນໃຫ້ຖາມຄວາມລະອຽດຫັ້ນນະ ກ່ອນຈະເຮັດຫັ້ນເຮັດນີ້ກະ ໂດຍ ຕ້ອງໃຫ້ມັນຊັດເຈນ. ໂດຍ. ບັດຍົກຍໍຂຶ້ນແລ້ວ ແລ້ວມັນເທື່ອມັນຍັງມາແລ້ວ ມັນຈັ່ງບໍ່ຍາກຈັ່ງຊີ້ນະ. ໂດຍ. ຖ້າວ່າເປັນຂອງເຈົ້າດີກະດີ. ໂດຍ. ມັນບໍ່ມີໃຜເທົ່າສອງຄົນອ້າຍນ້ອງ. ຜູ້ນັ້ນກໍໄປຮັບຈ້າງທຳງານຢູ່ ແຕ່ ບໍ່ມີຜູ້ຍິງ. ມັນບໍ່ມີຜູ້ຍິງ. ພໍ່ກໍບໍ່ມີຜູ້ຍິງຈັກຄົນ. ແມ່ກໍເຖົ້າແລ້ວ ເຖົ້າໆ ທີ່ຢູ່ນຳຫຼານ. ເວົ້າງ່າຍໆ ກໍມູນທີ່ແມ່ເຈົ້າແບ່ງໃຫ້ນີ້ແມ່ນທັງເຈົ້ານີ້ກັບອ້າຍຫັ້ນ ຜູ້ຢູ່ໄທຫັ້ນເນາະ. ໂດຍ. ກັບນ້ອງ. ໂອ້ ນ້ອງໂຕນັ້ນ. ນ້ອງບໍ່ພຸ້ນນະ? ໂຕນີ້ ໂຕນີ້ແຫຼະອ້າຍ. ໂອ້ ຫາກວ່ານ້ອງຫັ້ນຫຶກກວ່າໂຕນີ້. ບໍ່? ໂຕນີ້ຜູ້ເປັນອ້າຍບັດນ້ອຍ. ຫຶກກວ່າເຈົ້າອີກ. ໂອ້ ຫຶກກວ່າເຈົ້າ ສູງກວ່າເຈົ້າ. ຕື່ນຢູ່ແລ້ວໂຕນັ້ນ. ບໍ່? ຫົວຂາວໂພນຢູ່. ຫາກວ່າຫົວຂາວແລ້ວໂຕນັ້ນ ກວ່າໂຕນີ້. ໄຄຢູ່ດອກ. ຢາກວ່າເຖົ້າກວ່າໂຕນີ້ອີກ. ບໍ່? ຜູ້ນ້ອງຫັ້ນໃດ. ໂດຍ. ແນວນັ້ນແຫຼະສ່ວນຫຼາຍເນາະ. ໂດຍ. ເອົາ ກະນີ້ແຫຼະ ໂອເຄລະ ຊັ້ນບາດນີ້ເນາະ ພີ່ນ້ອງ ເພື່ອບັດ ເພື່ອໄດ້ຍົກໄດ້ຍໍນີ້ ແຕ່ວ່າ ແຕ່ຍັງຄິດອີກຢູ່ໄດ໋ວ່າ ປັບໜ້າດິນບໍ່ ຫຼືວ່າຊິເອົາດິນມາຖົມບໍ່ ຫຼືວ່າຈັ່ງໃດ ອັນນີ້ກໍຍັງເວົ້າບໍ່ໄດ້ພີ່ນ້ອງ. ຊິປັບໜ້າດິນນະ. ຂູດເອົາແຫຼະລູກ. ຂູດເອົາ. ມັນຈະງາມ. ຂູດເອົາ ໃຫ້ໜຶ່ງມາໃຫ້ມັນສູງເດ້ເນາະ. ໂດຍ. ໃຫ້ມັນພຽງ ເພື່ອ ນ້ຳມາໄຫຼລົງ ມັນກໍມາເຕັມທີ່ ນ້ອງນ້ອຍມາ ໃຫ້ນ້ອງນ້ອຍນະ. ມັນໜຶ່ງກໍວ່າ ໝ່ອງກົກມັກຕະເປັນນະພີ່ນ້ອງເອີຍ ລຸ່ມໄຮ່ໂຕທີ່ວ່າອັນດິນເຂົາເຈົ້າລົງຫັ້ນເນາະ. ໂດຍ. ຖົມມັນກໍຄັກຢູ່ເດ້ ມັນກໍໄດ້. ໂດຍ. ຊິຢູ່ວັງກົກກໍເປັນບໍ່? ແຖວໆນັ້ນ ຄັກຢູ່ບໍ່? ແຖວນັ້ນແຫຼະມັນເໝາະ. ບ່ອນໄຮ່ຊິຍາວ. ແຕ່ໝ່ອງນັ້ນ ຄັກຢູ່. ຄັນວ່າເຮົາກໍເຊົ່າລົງມາຕໍ່ເລີຍ. ນ້ອງນ້ອຍ ຈົນວ່າ ຜູ້ຊິບໍ່ມີໝູ່ບໍ່ ຄັນມີໝູ່ແລ້ວຄັນຂາຍ ແຕ່ວ່າຄັນມຶງຂາຍໄຮ່ສອງໄຮ່ກໍອຶດທັງໝູ່. ດຽວນ້ອງນ້ອຍຫາໝູ່. ເບິດແຕ່ຄົນຖາມຊື່ນະ. ແມ່ກໍຢ່າດອກແມ່. ແນວມັນແຫຼະໂຕນັ້ນ. ນ້ອງນ້ອຍ ບໍ່ ໂຕນັ້ນນັ້ນ ດັນວ່ານາຫົກໄຮ່ນັ້ນ ເໝາະແລ້ວໄດ໋. ໂດຍ. ເປັນໄວ້ປຸກເຮືອນ ແລ້ວໄວ້ເຮັດປູກຫັ້ນປູກນີ້ຢູ່ໃນຫັ້ນນະ ແຕ່ໄປແບ່ງຂາຍແຮງໜ້ອຍນັ້ນນະ. ໂດຍ. ແຮງຊິແຄບພຸ້ນແລ້ວບາດນີ້. ແມ່ນ. ເທົ່ານັ້ນນະ ຂຶ້ນມາກັບເຮືອນເຂົາເຈົ້າອີກບາດນີ້. ອັນວ່າປ່າໄມ້ມິກທີ່ເພິ່ນປູກນັ້ນ ຂອງໃຜຊະ? ຂອງລັດລູກ. ຂອງລັດບໍ່? ຂອງລັດ. ແມ່ນ ແບບນີ້ແຫຼະ. ຂອງລັດ. ມີແຕ່ຂອງລັດ. ແບບວ່າດິນຂອງ ດິນຈີນ. ອໍ ມັນບໍ່ແມ່ນຂອງ ເປັນ ເວົ້າງ່າຍໆກໍຂອງ ຄ້ານເສຍເງິນ ຈີນ. ເພິ່ນມາອັນ ຄ້ານເສຍເງິນ. ຄ້ານເສຍເງິນເພິ່ນເອົາ. ມາແລ້ວປູກໄມ້ມິກ ຍາວ ເຮົາບໍ່ມີ ເງິນບໍ່ມີ. ຊັ້ນແນວບໍ່ຂາຍ ໄປທົ່ວໝົດ. ແນວບໍ່ຂາຍກໍຫຼາຍຢູ່ດອກ. ນາອັນ ດວງຂາຍຊິຍໍເຮືອນນີ້ກໍແຮງຫຼາຍໂລດ ຈົນໝົດທີບອັນນັ້ນ ດິນເຈົ້າດຽວອັນນັ້ນ ຈົນໝົດທີບອັນນັ້ນ. ຈົນວ່າໄປພຸ້ນກໍມັນບໍ່ແມ່ນງ່າຍ ດິນຫັ້ນແລກພໍໂຊດອກ. ພໍເປັນຕັບເປັນນະ ແບ່ງຂາຍນຳ ແບ່ງຂາຍນຳ ມາຮັກສາເນາະ. ແລ້ວກໍບໍ່ເຊົາ ບໍ່ມີເງິນລູກ. ບໍ່ມີເງິນ ເອີຍ ນຳບໍ່ມີເງິນນີ້ແຫຼະ ໃຜກະ ບໍ່ຕິແຫຼະ ຕົວນີ້ກໍບໍ່ເພິ່ນກ່ຽວກັບຄວາມເຈັບຄວາມເປັນ ກ່ຽວກັບຕັບນີ້ ໂອ້ຍ ເຮັດວ່າຢາກໄວແທ້ເດ້. ແມ່ນ. ໃຫ້ຖາມວ່າໃຫ້ເຊົາບໍ່ ໂອ້ ຍາກເດ້. ຍາກ. ຖາມວ່າບັນເທົາໄປບໍ່ ໄດ້ຢູ່. ຄືຜູ້ເຖົ້າຄືກັນແຫຼະ ກ່ຽວກັບຕັບໄຂຫຼັງ. ອັນນັ້ນແປັບດຽວ 2 ເດືອນ. ໄຂ່ຫຼັງແຮງໄວເນາະ. ໄຂ່ຫຼັງບວມ ໄຂ່ຫຼັງອັກເສບນີ້. ແມ່ນ ໄຂ່ຫຼັງບໍ່ທຳງານ ແມ່ນ ແລ້ວຢາກໜັກເນາະ. ໄປໂຮງໝໍໄປຫຍັງມັນບໍ່ເຊົາໄປ. ແຮງໄວ ວ່າຫຼັງອອກງອກຫັ້ນເດ. ແມ່ມາໄດ້ສອງມື້ ມື້ສາມກໍພໍດີເພິ່ນຕາຍນີ້. ແປັບດຽວເນາະ. ແປັບດຽວ ມາລົງພາບກໍວ່າງອກອີ່ຫຼີ. ແມ່ກໍໄປເບິ່ງ ອອກຄືໝາກຫຸ່ງເນາະ ແຕ່ວ່າ ຄືໝາກຫຸ່ງແຕກງອກ. ຊ່າງວ່າແທ້. ເພິ່ນເຫັນເພິ່ນໃນອັນນັ້ນໃດ ແມ່ກໍເຫັນເພິ່ນສ່ອງກ້ອງ. ເດ້ເບິ່ງວ່າ ໝູເອີຍ ເບິ່ງ ເບິ່ງວ່າ ກຳລັງມັນຊິເປັນຈັ່ງຊີ້ຂຶ້ນ ສາມອັນດອກ. ມັນຕິຍັງຕາຍ ແຕ່ວ່າ ອໍ ບໍ່ໄດ້ດົນເດ້ ຄັນເປັນແນວນັ້ນເນາະ. ໂດຍ. ໄປດົນເລີຍ. ເອົາ ດີລະຊັ້ນພີ່ນ້ອງ ມີແຕ່ວ່າພຸ້ນລະ ດຽວມີເວລາດຽວຊິໄປເບິ່ງອີກຢູ່ເນາະ. ໂດຍ ຢູ່ດິນໃໝ່ ຫຼືວ່າທີ່ ຄັນບໍ່ຢາກຍໍຄ້ອຍລົງມາພີ້ກະ ບ່ອນພີ້ກະ ຫົນຂຶ້ນບ່ອນກົກເປັນນີ້ກໍໄດ້. ບ່ອນກົກເປັນຫັ້ນ. ຄັນຊິຫົນຂຶ້ນກໍໄປດິນເຂົາ ຕົວຍາວດີ. ບໍ່ແປະບໍ່ໄດ້ດິນເຂົາ ເຮົາກໍຢາກປູກ. ເຮົາກໍຢາກປູກ. ຄັນຢູ່ໃນຫວ່າງຖຽງຮ້າງກໍປານໃດ. ຢູ່ໃນຖຽງຮ້າງ ບໍ່ ເວົ້າງ່າຍໆກໍບໍລິເວນນັ້ນນະເນາະ. ໂດຍ ເທິງຖຽງຮ້າງຂຶ້ນມາຫັ້ນເນາະ. ໂດຍ. ເລືອກເບິ່ງ ຖ້າມັນ ແບບ ຂ້ອຍບໍ່ຢາກໃຫ້ນ້ອງນ້ອຍຢູ່ຈຳໝູ່ໂພດລູກ. ມັນຊອບອະໄລໝູໄກ່ໝູ. ແມ່ນ ນັ່ງຫ້າງເອົາກໍໄດ້ດອກ ດິນເຮົາອັນນັ້ນຢູ່. ໂດຍ. ຍາກດອກເນາະ. ເອົາ ມີແຕ່ວ່າເບິ່ງເດີ ເບິ່ງໄປນຳກັນຫັ້ນແຫຼະ. ໂດຍ ຖ້າຫາກວ່າມີຜູ້ໃຫຍ່ເພິ່ນຊົດຊ່ອຍມາອີກ ຫຼືວ່າຍົກຍໍ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ຖ້າວ່າມັນບໍ່ນັ້ນກໍບໍ່ວ່າກັນເນາະ. ໂດຍ. ໄດ້ສ່ຳນັ້ນກໍສາທຸແລ້ວເນາະ. ອັນນີ້ຫ້ອງນ້ຳນຳແດ່ພີ່ນ້ອງ. ໂດຍ ນ້ຳໃນນີ້ແຫຼະ. ເຈົ້າ ເຈົ້າ. ກໍຖືວ່າ ໂອ້ຍ ແມ່ຄິດວ່າໄດ້ນ້ຳມີແຮງ ພຸ້ນແຫຼະລູກເນາະ. ຫັ້ນລະ ພຸ້ນ ຈຳນີ້ກໍໄປແລ້ວ ແມ່ງ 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 ໄປອັນຕັກນ້ຳຫັ້ນເດ້. ໂດຍ ໄປແລ້ວກໍຂວັດພ້ອມ. ເອົາແລ້ວ ແລ້ວກໍຂວັດ ມາມື້ອື່ນໝົກກໍຖົມບາດນີ້. ມາມື້ໃດສະຖົມ. ບ້າ ແລ້ວເອົາໄປມາແລ້ວກໍມິ່ງ ມິ່ງແລ້ວແມ່ຫະ ໂຍ ໂພດໝູສະຖົມ. ວ່າແລ້ວເອງ ມັນຮ້ອນ ເພື່ອຂຶ້ນແຕ່ພຸ້ນກໍແຫ້ງໝົດແລ້ວເດີ. ເພື່ອຂຶ້ນມາຮອດຖຽງແມ່ນີ້ ອາບມາແລ້ວແມ່ຕັກບໍ່ໄດ້ອາບ. ມັນຮ້ອນເດ້ ມັນຮ້ອນ ມັນແດດ. ສະໃສ່ເຈົ້າຂອງນຳ ກໍບໍ່ເຂົ້າອອມພຸ້ນແຫຼະ. ວາງຖ້ຳ ແມ່ຊາວນ້ຳຂຶ້ນມາບາດ ອັນນີ້ຫາມັນຍັງມີນ້ຳໃນໜອງໃນແໜງແດ່ ຖ້າບໍ່ມີໃນໜອງກໍເທົ່າບ່ອນດຽວນີ້ໄດ໋ລູກ. ເທົ່າບ່ອນດຽວວາງຖ້ຳນີ້. ບໍ່ລູກໄປຫາ ບໍ່ ຢູ່ໃນເດືອຕົວໃນຫັ້ນເດ້. ໂດຍ. ຍາມແລ້ງກໍເທົ່າໃນຫັ້ນແຫຼະ ຂວັດແລ້ວເດືອນ 4 ເດືອນ 5 ຂວັດ. ຖ້າວ່າຫຼັງປີມັນກໍບໍ່ມີຂວັດ. ມັນຍັງໝົດໄມ້ໃຫຍ່ແລ້ວ. ໂອ້ ມັນໄມ້ໃຫຍ່ ອັນນັ້ນມື້ນີ້ບົກໝົດແລ້ວກໍເທົ່ານັ້ນກະປົງ. ງົວຄວາຍກິນໝົດລະບາດນີ້. ຜູ້ໄລ່ໄກ່ໄລ່ນົກເຂົາກໍຊະດິນຖົມແລ້ວແມ່ຂວັດ ລົງໄປພໍດີຂວັດໃໝ່. ຂວັດໃຫ້ມັນອອກ. ໂດຍ. ອອກມາແລ້ວຕັກເອົາຂຶ້ນມາ ຂຶ້ນມາ ໝູຊະດິນຖົມອີກ ຊະດິນຖົມອີກ ລົງໄປມື້ອື່ນ. ທຳມະຊາດນີ້ດີພີ່ນ້ອງເອີຍເນາະ. ຢູ່. ໂອເຄຊັ້ນເນາະແມ່ເນາະ ນ້ອງຕູນເນາະ ດີແລ້ວບາດນີ້ເນາະ ອະທິບາຍໃຫ້ທາງ FC ເພິ່ນຟັງນຳ ໂດຍ ຈະໄດ້ຮັບຮູ້ນຳກັນເນາະ. ໄປຊັ້ນບາດນີ້ຢູ່ດີມີແຮງເດີແມ່ເດີ. ເຈົ້າ ເຈົ້າ. ໂດຍ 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 ຢູ່ດີມີແຮງຕະຫຼອດປອດໄພ. ໂດຍ. ເອົາ ໂອເຄ ພີ່ນ້ອງ ບ່າວຕູນຂອບບຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ບ່າວຕູນຈົບລົງໄປພຽງສ່ຳນີ້ກ່ອນ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ.